ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ມາພົບກັນໃນມື້ນີ້ ກໍຢູ່ໃນໄລຍະທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການຟົດຟື້ນ. ຄຽງຄູ່ກັບການສ້າງຜົນງານຂະບວນການ ເພື່ອຄຳນັບຮັບຕ້ອນວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ. ພ້ອມດຽວກັນນີ້, ສະຫະພັນແມ່ຍິງລາວທຸກຂັ້ນ ກໍພວມຈັດຕັ້ງປະຕິບັດ ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ໄປພ້ອມກັບການຈັດຕັ້ງປະຕິບັດວາລະແຫ່ງຊາດ ທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ລຳດັບຕໍ່ໄປຈະນຳສະເໜີຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວເປັນຕົ້ນ ກອງປະຊຸມໃຫຍ່ໜ່ວຍພັກຮາກຖານກົມພັດທະນາແມ່ຍິງລາວຄັ້ງທີ 7, ກອງປະຊຸມໃຫຍ່ໜ່ວຍພັກຮາກຖານສູນໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງ ແລະ ເດັກນ້ອຍຄັ້ງທີ 5, ກອງປະຊຸມໃຫຍ່ໜ່ວຍພັກຮາກຖານຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກຄັ້ງທີ 3 ແລະ ກອງປະຊຸມພັດທະນາແຜນການຮ່ວມມືລະຫວ່າງສະມາຄົມທີ່ເຮັດວຽກກ່ຽວກັບຄວາມສະເໝີພາບຍິງຊາຍ ແລະ ການມີສ່ວນຮ່ວມທຸກກຸ່ມຄົນທາງສັງຄົມ ແລະ ຂະແໜງການຮັກສາສຸຂະພາບຕາ. ຕໍ່ໄປເຊີນທ່ານຮັບຊົມໄດ້ຕາມລຳດັບ. ກອງປະຊຸມໃຫຍ່ໜ່ວຍພັກຮາກຖານກົມພັດທະນາແມ່ຍິງລາວຄັ້ງທີ 7 ໄດ້ຈັດຂຶ້ນໃນວັນທີ 6 ຕຸລາ 2025 ໂດຍການເປັນປະທານຂອງສະຫາຍປະລິນຍາເອກ ນາງ ນິນປະເສີດ ໄຊຍະພອນສີ ເລຂາໜ່ວຍພັກຮາກຖານກົມພັດທະນາແມ່ຍິງລາວ, ເປັນກຽດເຂົ້າຮ່ວມໂດຍສະຫາຍ ນາງ ອາລີ ວົງໜໍ່ບຸນທຳ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ສະຫາຍ ນາງ ເລັກແສນ ຄຳວົງສາ ຄະນະປະຈຳພັກ, ເລຂາໜ່ວຍພັກຮາກຖານກົມຈັດຕັ້ງພະນັກງານ, ມີເລຂາ, ຮອງເລຂາໜ່ວຍພັກຮາກຖານກົງຈັກຊ່ວຍວຽກສູນກາງສະຫະພັນແມ່ຍິງລາວ, ຜູ້ແທນສົມບູນ ແລະ ແຂກຖືກເຊີນເຂົ້າຮ່ວມທັງໝົດ 23 ສະຫາຍ, ຍິງ 22 ສະຫາຍ. ໃນນີ້ ຜູ້ແທນສົມບູນເຈັດສະຫາຍ, ຍິງເຈັດສະຫາຍ. ໃນວາລະກອງປະຊຸມ, ບັນດາຜູ້ແທນສົມບູນໄດ້ເຫັນດີເປັນເອກະພາບ ຮັບຮອງເອົາບົດລາຍງານການເມືອງທັງສອງພາກ, ເຊິ່ງໄດ້ຕີລາຄາຢ່າງພາວະວິໄສຕໍ່ຜົນການເຄື່ອນໄຫວທີ່ພົ້ນເດັ່ນຂອງໜ່ວຍພັກຮາກຖານກົມພັດທະນາແມ່ຍິງລາວຍາດມາໄດ້ໃນໄລຍະຜ່ານມາ, ພ້ອມທັງຍົກໃຫ້ເຫັນດ້ານອ່ອນຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້, ເປັນການຢັ້ງຢືນເຖິງຄວາມພະຍາຍາມເອົາໃຈໃສ່ໃນການນຳພາຊີ້ນຳ, ຄວາມຮັບຜິດຊອບ, ຄວາມສາມັກຄີຮັກແພງຊ່ວຍເຫຼືອເຊິ່ງກັນແລະກັນ ໃນການປະຕິບັດໜ້າທີ່ວຽກງານຂອງບັນດາສະຫາຍສະມາຊິກພັກພາຍໃນໜ່ວຍພັກ, ຈຶ່ງເຮັດໃຫ້ມີຜົນສຳເລັດຕະຫຼອດມາ ແລະ ຍັງໄດ້ຮັບຮອງເອົາທິດທາງແຜນການ ແລະ ໜ້າທີ່ຂອງຄະນະໜ່ວຍພັກໃນ 5 ປີຕໍ່ໜ້າ ແລະ ໄດ້ຮັບຟັງການປະກອບຄຳເຫັນຈາກຕາງໜ້າສາມອົງການຈັດຕັ້ງມະຫາຊົນ. ຫຼັງຈາກນັ້ນ, ໄດ້ຮັບຟັງການຜ່ານບົດສຳຫຼວດການນຳພາລວມຂອງຄະນະໜ່ວຍພັກຮາກຖານ. ຈາກນັ້ນ, ຜູ້ແທນສົມບູນໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ, ປ່ອນບັດຄັດເລືອກເອົາຄະນະໜ່ວຍພັກຮາກຖານຊຸດໃໝ່ ຕາມມາດຕະຖານ ແລະ ເງື່ອນໄຂທີ່ໄດ້ກຳນົດໄວ້, ເຊິ່ງກອງປະຊຸມຄັ້ງປະຖົມມະລຶກໄດ້ເຫັນດີເປັນເອກະສັນກັນ ເລືອກເອົາສະຫາຍປະລິນຍາເອກ ນາງ ນິນປະເສີດ ໄຊຍະພອນສີ ເປັນເລຂາໜ່ວຍພັກຮາກຖານ, ສະຫາຍ ນາງ ສອນນາລີ ພານຸວົງ ເປັນຮອງເລຂາໜ່ວຍພັກຮາກຖານ ທັງເປັນຜູ້ຮັບຜິດຊອບວຽກງານກວດກາ, ສະຫາຍ ນາງ ວັນມະນີ ດິດຕະພົງ ເປັນກຳມະການໜ່ວຍພັກຮາກຖານ. ໂອກາດທີ່ມີຄວາມໝາຍສຳຄັນນີ້, ຜູ້ແທນກອງປະຊຸມໄດ້ຮັບຟັງຄຳເຫັນໂອ້ລົມຈາກສະຫາຍ ນາງ ອາລີ ວົງໜໍ່ບຸນທຳ ເຊິ່ງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານກໍຄືຜົນສຳເລັດທີ່ໜ່ວຍພັກຮາກຖານກົມພັດທະນາແມ່ຍິງລາວຍາດມາໄດ້ໃນໄລຍະຜ່ານມາ, ພ້ອມທັງໄດ້ເນັ້ນໃຫ້ຄະນະໜ່ວຍພັກຮາກຖານຊຸດໃໝ່ ສືບຕໍ່ເອົາໃຈໃສ່ວຽກງານສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານລັດຖະກອນຢ່າງຕໍ່ເນື່ອງ, ຍົກສູງຄຸນນະພາບຂອງວຽກງານສຶກສາອົບຮົມການເມືອງແນວຄິດດ້ວຍຫຼາຍຮູບແບບ ແລະ ວິທີການທີ່ເໝາະສົມ, ຕິດພັນກັບໜ້າທີ່ວຽກງານຈຸດສຸມແຫ່ງການນຳພາຂອງພັກໃນໄລຍະໃໝ່, ສືບຕໍ່ຮັກສາຄວາມສາມັກຄີພາຍໃນໃຫ້ແໜ້ນແຟ້ນເຂັ້ມແຂງ ແລະ ຮັກສາມູນເຊື້ອໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ໄດ້ຢ່າງຕໍ່ເນື່ອງ, ພ້ອມທັງເປັນເຈົ້າການນຳພາຊີ້ນຳ ຜັນຂະຫຍາຍເນື້ອໃນມະຕິຂອງປະຊຸມໃຫຍ່ຄັ້ງນີ້ໃຫ້ເປັນແຜນງານ ແລະ ນິຕິກຳລະອຽດ ແລະ ຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ກອງປະຊຸມໃຫຍ່ໜ່ວຍພັກຮາກຖານສູນໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງເດັກນ້ອຍຄັ້ງທີ 5 ໄດ້ຈັດຂຶ້ນໃນວັນທີ 8 ຕຸລາ 2025 ໂດຍການເປັນປະທານຂອງສະຫາຍ ນາງ ບຸນເຫຼືອ ຈັນທະພົມມາ ເລຂາໜ່ວຍພັກຮາກຖານສູນໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງເດັກນ້ອຍ, ເປັນກຽດເຂົ້າຮ່ວມໂດຍສະຫາຍ ນາງ ອາລີ ວົງໜໍ່ບຸນທຳ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ສະຫາຍ ນາງ ເລັກແສນ ຄຳວົງສາ ຄະນະປະຈຳພັກ, ເລຂາໜ່ວຍພັກຮາກຖານກົມຈັດຕັ້ງພະນັກງານ, ມີຄະນະບໍລິຫານງານພັກ, ເລຂາ, ຮອງເລຂາໜ່ວຍພັກຮາກຖານ, ກົງຈັກຊ່ວຍວຽກສູນກາງສະຫະພັນແມ່ຍິງລາວ, ສະມາຊິກພັກອາວຸໂສບຳນານ, ຜູ້ແທນສົມບູນ ແລະ ແຂກຖືກເຊີນເຂົ້າຮ່ວມທັງໝົດ 33 ສະຫາຍ, ຍິງ 31 ສະຫາຍ. ໃນນີ້ຜູ້ແທນສົມບູນ 13 ສະຫາຍ, ຍິງ 13 ສະຫາຍ. ໃນວາລະກອງປະຊຸມ, ບັນດາຜູ້ແທນສົມບູນໄດ້ເຫັນດີເປັນເອກະພາບ ຮັບຮອງເອົາບົດລາຍງານການເມືອງທັງສອງພາກ, ເຊິ່ງໄດ້ຕີລາຄາຢ່າງພາວະວິໄສຕໍ່ຜົນງານການເຄື່ອນໄຫວທີ່ພົ້ນເດັ່ນຂອງໜ່ວຍພັກຮາກຖານສູນໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງເດັກນ້ອຍ, ເຊິ່ງໄດ້ຕີລາຄາຢ່າງພາວະວິໄສຕໍ່ຜົນງານການເຄື່ອນໄຫວທີ່ພົ້ນເດັ່ນຂອງໜ່ວຍພັກຮາກຖານສູນໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງເດັກນ້ອຍຢ້ານບໍ່ໄດ້ໃນໄລຍະຜ່ານມາ, ພ້ອມທັງຍົກໃຫ້ເຫັນດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້, ເປັນການຢັ້ງຢືນເຖິງຄວາມພະຍາຍາມເອົາໃຈໃສ່ໃນການນຳພາຊີ້ນຳ, ຄວາມຮັບຜິດຊອບ, ຄວາມສາມັກຄີຮັກແພງຊ່ວຍເຫຼືອຊຶ່ງກັນແລະກັນ ໃນການປະຕິບັດໜ້າທີ່ວຽກງານຂອງບັນດາສະຫາຍສະມາຊິກພັກພາຍໃນໜ່ວຍພັກ, ຈຶ່ງເຮັດໃຫ້ມີຜົນສຳເລັດຕະຫຼອດມາ ແລະ ໄດ້ຮັບຮອງເອົາທິດທາງແຜນການ ແລະ ໜ້າທີ່ຂອງຄະນະໜ່ວຍພັກໃນ 5 ປີຕໍ່ໜ້າ ແລະ ຮັບຟັງການປະກອບຄວາມເຫັນຈາກຕາງໜ້າສາມອົງການຈັດຕັ້ງມະຫາຊົນ. ຫຼັງຈາກນັ້ນ, ໄດ້ຮັບຟັງການຜ່ານບົດສຳຫຼວດການນຳພາລວມຂອງຄະນະໜ່ວຍພັກຮາກຖານ. ຈາກນັ້ນ, ຜູ້ແທນສົມບູນໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ, ປ່ອນບັດຄັດເລືອກເອົາຄະນະໜ່ວຍພັກຮາກຖານຊຸດໃໝ່ ຕາມມາດຕະຖານ ແລະ ເງື່ອນໄຂທີ່ໄດ້ກຳນົດໄວ້. ເຊິ່ງກອງປະຊຸມຄັ້ງປະຖົມມະລຶກໄດ້ເຫັນດີເປັນເອກະສານກັນ ເລືອກເອົາສະຫາຍນາງ ບຸນເຫຼືອ ຈັນທະພົມມາ ເປັນເລຂາໜ່ວຍພັກຮາກຖານ, ສະຫາຍນາງ ວັນນາລີ ອິນພະພົມ ເປັນຮອງເລຂາໜ່ວຍພັກ ທັງເປັນຜູ້ຮັບຜິດຊອບວຽກງານກວດກາ ແລະ ສະຫາຍນາງ ສີວິໄລ ພົມມີສຸກ ເປັນກຳມະການໜ່ວຍພັກຮາກຖານ. ໂອກາດທີ່ມີຄວາມໝາຍສຳຄັນນີ້, ຜູ້ແທນກອງປະຊຸມໄດ້ຮັບຟັງຄຳເຫັນໂອ້ລົມຈາກສະຫາຍນາງ ອາລີ ວົງນອກບຸນທຳ ເຊິ່ງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານກໍຄືຜົນສຳເລັດ ທີ່ໜ່ວຍພັກຮາກຖານສູນໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງເດັກນ້ອຍຢ້ານມາໄດ້ໃນໄລຍະຜ່ານມາ, ພ້ອມທັງໄດ້ເນັ້ນໃຫ້ຄະນະໜ່ວຍພັກຮາກຖານຊຸດໃໝ່ ສືບຕໍ່ເອົາໃຈໃສ່ວຽກງານສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານລັດຖະກອນຢ່າງຕໍ່ເນື່ອງ, ຍົກສູງຄຸນນະພາບຂອງວຽກງານສຶກສາອົບຮົມການເມືອງແນວຄິດ ດ້ວຍຫຼາຍຮູບແບບ ແລະ ວິທີການທີ່ເໝາະສົມ, ຕິດພັນກັບໜ້າທີ່ວຽກງານຈຸດສຸມແຫ່ງການນຳພາຂອງພັກໃນໄລຍະໃໝ່, ສືບຕໍ່ຮັກສາຄວາມສາມັກຄີພາຍໃນໃຫ້ແໜ້ນແຟ້ນເຂັ້ມແຂງ ແລະ ຮັກສາມູນເຊື້ອໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ໄດ້ຢ່າງຕໍ່ເນື່ອງ, ພ້ອມທັງເປັນເຈົ້າການໃນການນຳພາຊີ້ນຳ, ຜັນຂະຫຍາຍເນື້ອໃນມະຕິກອງປະຊຸມໃຫຍ່ຄັ້ງນີ້ ໃຫ້ເປັນແຜນງານ ແລະ ນິຕິກຳລະອຽດ ແລະ ຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ກອງປະຊຸມໃຫຍ່ໜ່ວຍພັກຮາກຖານຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ສູນກາງສະຫະພັນແມ່ຍິງລາວ ຄັ້ງທີ 3 ໄດ້ຈັດຂຶ້ນໃນວັນທີ 9 ຕຸລາ 2025 ໂດຍການເປັນປະທານຂອງສະຫາຍນາງ ມະນີວອນ ຫຼວງສົມບັດ ເລຂາໜ່ວຍພັກຮາກຖານຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ເປັນກຽດເຂົ້າຮ່ວມໂດຍສະຫາຍນາງ ອາລີ ວົງນອກບຸນທຳ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ສະຫາຍນາງ ເລັກ ແສນຄຳວົງສາ ຄະນະປະຈຳພັກ, ເລຂາໜ່ວຍພັກຮາກຖານກົມຈັດຕັ້ງພະນັກງານ, ມີຄະນະບໍລິຫານງານພັກ, ເລຂາ, ຮອງເລຂາໜ່ວຍພັກຮາກຖານ, ກົງຈັກຊ່ວຍວຽກສູນກາງສະຫະພັນແມ່ຍິງລາວ, ຜູ້ແທນສົມບູນ ແລະ ແຂກຖືກເຊີນເຂົ້າຮ່ວມທັງໝົດ 28 ສະຫາຍ, ຍິງ 24 ສະຫາຍ. ໃນນີ້ຜູ້ແທນສົມບູນ 14 ສະຫາຍ, ຍິງ 10 ສະຫາຍ, ຊາຍສີ່ສະຫາຍ. ໃນວາລະກອງປະຊຸມ, ບັນດາຜູ້ແທນໄດ້ເຫັນດີເປັນເອກະພາບ ຮັບຮອງເອົາບົດລາຍງານການເມືອງທັງສອງພາກ, ເຊິ່ງໄດ້ຕີລາຄາຢ່າງພາວະວິໄສຕໍ່ຜົນງານການເຄື່ອນໄຫວທີ່ພົ້ນເດັ່ນຂອງໜ່ວຍພັກຮາກຖານຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ຍາດມາໄດ້ໃນໄລຍະຜ່ານມາ, ພ້ອມທັງຍົກໃຫ້ເຫັນດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້, ເປັນການຢັ້ງຢືນເຖິງຄວາມພະຍາຍາມ, ຄວາມເອົາໃຈໃສ່ໃນການນຳພາຊີ້ນຳ, ຄວາມຮັບຜິດຊອບ, ຄວາມສາມັກຄີຮັກແພງຊ່ວຍເຫຼືອຊຶ່ງກັນແລະກັນ ໃນການປະຕິບັດໜ້າທີ່ວຽກງານຂອງບັນດາສະຫາຍສະມາຊິກພັກພາຍໃນໜ່ວຍພັກ, ຈຶ່ງເຮັດໃຫ້ມີຜົນສຳເລັດຕະຫຼອດມາ ແລະ ຍັງໄດ້ຮັບຮອງເອົາທິດທາງແຜນການ ແລະ ໜ້າທີ່ຂອງຄະນະໜ່ວຍພັກໃນ 5 ປີຕໍ່ໜ້າ ແລະ ຮັບຟັງການປະກອບຄຳເຫັນຈາກຕາງໜ້າສາມອົງການຈັດຕັ້ງມະຫາຊົນ. ຫຼັງຈາກນັ້ນ, ໄດ້ຮັບຟັງການຜ່ານບົດສຳຫຼວດການນຳພາລວມຂອງຄະນະໜ່ວຍພັກຮາກຖານ. ຈາກນັ້ນ, ຜູ້ແທນສົມບູນໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ, ປ່ອນບັດຄັດເລືອກເອົາຄະນະໜ່ວຍພັກຮາກຖານຊຸດໃໝ່ ຕາມມາດຕະຖານ ແລະ ເງື່ອນໄຂທີ່ໄດ້ກຳນົດໄວ້, ເຊິ່ງກອງປະຊຸມຄັ້ງປະຖົມມະລຶກໄດ້ເຫັນດີເປັນເອກະສານກັນ ເລືອກເອົາສະຫາຍນາງ ວິໄລວັນ ບຸບຜານຸວົງ ເປັນເລຂາໜ່ວຍພັກຮາກຖານ, ສະຫາຍນາງ ວັດທະນາ ອິນລໍຄຳ ເປັນຮອງເລຂາໜ່ວຍພັກ ທັງເປັນຜູ້ຮັບຜິດຊອບວຽກງານກວດກາ. ໂອກາດທີ່ມີຄວາມໝາຍສຳຄັນນີ້, ສະຫາຍນາງ ອາລີ ວົງນອກບຸນທຳ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ, ເຊິ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານກໍຄືຜົນສຳເລັດທີ່ໜ່ວຍພັກຮາກຖານຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກຍາດມາໄດ້ໃນໄລຍະຜ່ານມາ. ພ້ອມທັງໄດ້ເນັ້ນໃຫ້ຄະນະໜ່ວຍພັກຮາກຖານຊຸດໃໝ່ ສືບຕໍ່ສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກພັກ ແລະ ພະນັກງານທີ່ຢູ່ໃນຄວາມຮັບຜິດຊອບຂອງຕົນໃຫ້ເລິກເຊິ່ງເຖິງຖອງ, ແທດເໝາະກັບສະພາບຄວາມເປັນຈິງຂອງໜ່ວຍພັກຕົນ, ໃຫ້ມີທັດສະນະຫຼັກໝັ້ນການເມືອງ, ຄຸນສົມບັດສິນທຳປະຕິວັດໜັກແໜ້ນ, ມີສະຕິຕໍ່ການຈັດຕັ້ງ, ເພີ່ມທະວີວຽກງານປັບປຸງ ແລະ ກໍ່ສ້າງໜ່ວຍພັກໃຫ້ມີຄວາມໜັກແໜ້ນ ແລະ ເຂັ້ມແຂງ. ບັນຈຸຊັບຊ້ອນພະນັກງານໃຫ້ຖືກຕ້ອງຕາມມາດຖານຕຳແໜ່ງງານທີ່ກຳນົດໄວ້, ສ້າງໃຫ້ໄດ້ພະນັກງານສືບທອດປ່ຽນແທນຢ່າງເປັນລະບົບຕໍ່ເນື່ອງ ແລະ ຮັບປະກັນທາງດ້ານຄຸນນະພາບ. ເປັນເຈົ້າການເພີ່ມທະວີການພົວພັນຮ່ວມມືກັບປະເທດເພື່ອນມິດຍຸດທະສາດ, ບັນດາປະເທດເພື່ອນມິດໃນໂລກ, ອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາຢ່າງມີຈຸດສຸມ ແລະ ມີການເລືອກເຟ້ນເພື່ອຍາດແຍ່ງເອົາທຶນຮອນ, ຄວາມຮູ້, ບົດຮຽນ, ປະສົບການ ເຂົ້າໃນການສົ່ງເສີມຄວາມກ້າວໜ້າຂອງແມ່ຍິງ, ຄວາມສະເໝີພາບຍິງຊາຍ, ການລຶບລ້າງທຸກຮູບການຈຳແນກຕໍ່ເນື່ອງ ແລະ ການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ, ການສົ່ງເສີມ, ການພັດທະນາ, ການປົກປ້ອງ ແລະ ການມີສ່ວນຮ່ວມຂອງເດັກ. ເປັນເຈົ້າການນຳພາຊີ້ນຳຜັນຂະຫຍາຍເນື້ອໃນມະຕິກອງປະຊຸມໃຫຍ່ຄັ້ງນີ້ ໃຫ້ເປັນແຜນງານ ແລະ ນິຕິກຳລະອຽດ, ພ້ອມທັງຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ກອງປະຊຸມພັດທະນາແຜນການຮ່ວມມືລະຫວ່າງສະມາຄົມທີ່ເຮັດວຽກກ່ຽວກັບຄວາມສະເໝີພາບຍິງຊາຍ ແລະ ການມີສ່ວນຮ່ວມທຸກກຸ່ມຄົນໃນສັງຄົມ ແລະ ຂະແໜງການຮັກສາສຸຂະພາບຕາ ຈັດຂຶ້ນໃນວັນທີ 10 ຕຸລາ 2025 ທີ່ເມືອງວັງວຽງ ແຂວງວຽງຈັນ. ໂດຍການເປັນປະທານຮ່ວມຂອງທ່ານນາງ ສອນນາລີ ພານຸວົງ ຮອງຫົວໜ້າກົມພັດທະນາແມ່ຍິງລາວ ສູນກາງສະຫະພັນແມ່ຍິງລາວ ແລະ ທ່ານ ຄຳປະສົງ ສີຫາລາດ ຫົວໜ້າມູນນິທິເຟດໂຮໂລປະຈຳລາວ, ມີຕາງໜ້າຫ້ອງການ, ກົມ, ສູນ ຈາກສູນກາງສະຫະພັນແມ່ຍິງລາວ, ຄະນະສະຫະພັນແມ່ຍິງຫ້າແຂວງເປົ້າໝາຍ, ແຂວງບໍ່ແກ້ວ, ແຂວງໄຊຍະບູລີ, ແຂວງອຸດົມໄຊ, ແຂວງຫຼວງພະບາງ ແລະ ແຂວງວຽງຈັນ. ກົມປິ່ນປົວ ແລະ ຟື້ນຟູໜ້າທີ່ການ, ສູນປິ່ນປົວ ແລະ ຮັກສາສຸຂະພາບຕາ, ຫ້ອງການປະກັນສຸຂະພາບ, ສູນກາງແນວລາວສ້າງຊາດ, ສະມາຄົມຄົນພິການແຫ່ງຊາດ, ສະມາຄົມແມ່ຍິງພິການ, ສະມາຄົມຄົນພິການຕາລາວ, ສະມາຄົມຊ່ວຍເຫຼືອເດັກນ້ອຍພິການ, ຕາງໜ້າສາທາລະນະສຸກຫ້າແຂວງ, ທີມງານມູນນິທິເຟດໂຮໂລ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມທັງໝົດ 37 ທ່ານ, ຍິງ 31 ທ່ານ. ການຈັດກອງປະຊຸມໃນຄັ້ງນີ້ ເພື່ອປຶກສາຫາລື ແລະ ວາງແຜນຮ່ວມມືລະຫວ່າງບັນດາສະມາຄົມຄົນພິການ ແລະ ຜູ້ເຂົ້າຮ່ວມຈາກພາກສ່ວນຕ່າງໆ ກ່ຽວກັບວຽກງານການຮັກສາສຸຂະພາບຕາໃນ ສປປ ລາວ ແລະ ເປັນການປຸກລະດົມໂຄສະນາກຸ່ມຄົນພິການ ໃຫ້ເຂົ້າເຖິງການບໍລິການປິ່ນປົວ ແລະ ຮັກສາສຸຂະພາບຕາ. ໃນວາລະກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີພາບລວມຄວາມເປັນມາຂອງໂຄງການ ແລະ ຜົນສຳເລັດໃນການຈັດຕັ້ງປະຕິບັດໂຄງການສ້າງຄວາມເຂັ້ມແຂງໃຫ້ແກ່ລະບົບວຽກງານສຸຂະພາບຕາໃນ ສປປ ລາວ 2023 ຫາ 2025, ບັນດາຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້. ພ້ອມນີ້, ຜູ້ເຂົ້າຮ່ວມຍັງໄດ້ແບ່ງກຸ່ມຄົ້ນຄວ້າກ່ຽວກັບການສ້າງຄວາມເຂັ້ມແຂງຂອບເຂດການຮ່ວມມື, ການນຳສົ່ງຄົນເຈັບ ແລະ ການສົ່ງເສີມໃຫ້ກຸ່ມຄົນພິການດ້ອຍໂອກາດເຂົ້າເຖິງບໍລິການຮັກສາສຸຂະພາບຕາ ແລະ ການວາງແຜນຮ່ວມມືໃນຕໍ່ໜ້າ ແລະ ການປັບປຸງລະບົບການປະສານງານ, ໂດຍສະເພາະແມ່ນການກຳນົດກິດຈະກຳ, ຕົວຊີ້ວັດ, ກຸ່ມເປົ້າໝາຍ, ໄລຍະເວລາ, ຜູ້ຮັບຜິດຊອບ ແລະ ລະບົບການປະສານງານທີ່ດີ, ເພື່ອເຮັດໃຫ້ການຈັດຕັ້ງປະຕິບັດໂຄງການໃນຕໍ່ໜ້າມີຜົນສຳເລັດຍິ່ງຂຶ້ນ. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ເນື່ອງໃນໂອກາດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9, ຕາງໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ຂຶ້ນປະກອບຄຳເຫັນຕໍ່ກອງປະຊຸມ. ເຊີນທ່ານຮັບຊົມໄດ້. ຄະນະໂຄສະນາອົບຮົມສູນກາງພັກ ກໍແມ່ນອົງການຈັດຕັ້ງໜຶ່ງທີ່ການໃຫ້ຄະນະບໍລິຫານງານສູນກາງພັກ, ໂດຍສະເພາະແມ່ນກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ ໃນການເຮັດວຽກງານການເມືອງແນວຄິດ, ວຽກງານຄົ້ນຄວ້າທິດສະດີ ແລະ ສະຫຼຸບພຶດຕິກຳ, ວຽກງານໂຄສະນາອົບຮົມ ແລະ ວຽກງານຖະແຫຼງຂ່າວສື່ມວນຊົນ. ມາຮອດປັດຈຸບັນນີ້ ຍິ່ງເຮັດໃຫ້ການເຮັດວຽກງານໂຄສະນາສຶກສາອົບຮົມການເມືອງແນວຄິດ ມີລັກສະນະກວ້າງອອກ, ມີການໂຮມເອົາວຽກງານຖະແຫຼງຂ່າວສື່ມວນຊົນມາຂຶ້ນກັບຄະນະໂຄສະນາອົບຮົມສູນກາງພັກ. ໂດຍສະເພາະແມ່ນເຮັດໃຫ້ຄະນະໂຄສະນາອົບຮົມສູນກາງພັກ ໄດ້ມີເຄື່ອງມືໃນການເຮັດວຽກງານໂຄສະນາອົບຮົມຢ່າງເປັນລະບົບຄົບຊຸດ ແລະ ວ່ອງໄວ. ໂດຍອີງຕາມພາລະບົດບາດ, ໜ້າທີ່ ແລະ ຄວາມຮັບຜິດຊອບ, ໄລຍະຜ່ານມາ ຄະນະພັກ, ຄະນະໂຄສະນາອົບຮົມສູນກາງພັກ ກໍໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກ ດ້ວຍການສ້າງເປັນເອກະສານໂຄສະນາ, ເອກະສານສຶກສາອົບຮົມ ແລະ ຜ່ານສື່ສິ່ງພິມຕ່າງໆ ເປັນຕົ້ນແມ່ນ ປັບປຸງເນື້ອໃນເອກະສານໂຄສະນາປາຖະກະຖາ, ເອກະສານສຶກສາອົບຮົມ ໃຫ້ມີເນື້ອໃນອຸດົມສົມບູນ ແລະ ມີຄຸນນະພາບ ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນແຕ່ລະໄລຍະ. ສອງ, ໄດ້ເອົາໃຈໃສ່ເອກະສານສຶກສາອົບຮົມນັ້ນໄປໂຄສະນາໂດຍຜ່ານສື່ຕ່າງໆ ເປັນຕົ້ນ ຜ່ານທາງໂທລະພາບ, ໂທລະໂຄ່ງ, ສື່ສິ່ງພິມ ແລະ ບັນດາສື່ເອເລັກໂທຣນິກ, ວິທະຍຸກະຈາຍສຽງແຫ່ງຊາດລາວ, ຜ່ານໜັງສືພິມປະຊາຊົນ, ວາລະສານອະລຸນໃໝ່, ໜັງສືພິມພາສາຕ່າງປະເທດ ແລະ ສື່ຕ່າງໆ ເພື່ອໃຫ້ມີຄວາມແຫຼມຄົມ, ວ່ອງໄວ, ທັນການ ໃນການອະທິບາຍຕອບແກ້ບັນຫາຕ່າງໆ ທີ່ສັງຄົມມີຄວາມສົນໃຈ, ເປັນເຈົ້າການຕອບຕ້ານການໃສ່ຮ້າຍປ້າຍສີຂອງອິດທິກຳລັງບໍລະປັກ ແລະ ກຸ່ມຄົນບໍ່ດີ, ເປັນການປະກອບສ່ວນສະກັດກັ້ນການເສື່ອມຖອຍທາງດ້ານການເມືອງແນວຄິດ, ຄຸນສົມບັດສິນທຳປະຕິບັດ ແລະ ແບບແຜນການດຳລົງຊີວິດຂອງພະນັກງານ ແລະ ປະຊາຊົນ ກໍຄືປະຊາຊົນລາວບັນດາເຜົ່າແມ່ຍິງໃນຂອບເຂດທົ່ວປະເທດ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນການຂຶ້ນປະກອບຄຳເຫັນໃນກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ຂອງທ່ານນາງ ວິລະວອນ ພັນທະວົງ ຄະນະປະຈຳພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໃນຫົວຂໍ້ ການໂຄສະນາສຶກສາອົບຮົມການເມືອງແນວຄິດຜ່ານສື່ຕ່າງໆ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໄລຍະຖັດໄປຂອງທາງລາຍການ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ, ແຕ່ວ່າຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້ຈາກທາງທີມງານ. ຫັດຖະກຳຕ່ຳຫູກທໍໄໝ ເປັນສິ່ງທີ່ຄູ່ກັບແມ່ຍິງລາວມາແຕ່ບູຮານະການຈາກຮຸ່ນສູ່ຮຸ່ນ, ທີ່ສາມາດນຳມາປະກອບເປັນອາຊີບຫຼັກ, ສ້າງລາຍຮັບ, ຊ່ວຍແກ້ໄຂຊີວິດການເປັນຢູ່ຂອງຄອບຄົວໄດ້. ເໝືອນດັ່ງຫັດຖະກຳແພໄໝ ທີ່ຕັ້ງຢູ່ບ້ານໂພນຕ້ອງ ຈອມມະນີ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ສ້າງຕັ້ງຂຶ້ນໃນປີ 1991 ຊຶ່ງເບື້ອງຕົ້ນແມ່ນເຮັດແບບຄອບຄົວ, ທຳອິດມີພຽງ 10 ກີ່, ເຊິ່ງແມ່ນສະມາຊິກໃນຄອບຄົວເປັນຜູ້ຕ່ຳເອງ. ເມື່ອຕ່ຳຂາຍກໍເຫັນວ່າມີຜູ້ຊື້ໄປຊົມໃຊ້ ແລະ ສັ່ງເຂົ້າມາຫຼາຍ. ດັ່ງນັ້ນຈຶ່ງໄດ້ຂະຫຍາຍກິດຈະການອອກ, ໂດຍໃຫ້ຊາວບ້ານຜູ້ທີ່ບໍ່ມີວຽກເຮັດງານທຳ ແລະ ມັກຮັກໃນການຕ່ຳຫູກຊ່ວຍຕ່ຳ, ໂດຍທາງຮ້ານໄດ້ສະໜອງວັດຖຸໃຫ້ແລ້ວໄປຕ່ຳຢູ່ເຮືອນ ຈົນຮອດ 500 ຫຼັງຄາເຮືອນ ເພື່ອໃຫ້ທັນຕາມທີ່ລູກຄ້າສັ່ງ. ແຕ່ສຳລັບລວດລາຍແມ່ນທາງຮ້ານເປັນຜູ້ຄິດຄົ້ນ ແລະ ອອກແບບໃຫ້ທຸກຢ່າງ. ໂດຍຈຸດເດັ່ນຂອງສິນຄ້າຂອງເຮົາຈະແມ່ນລວດລາຍທີ່ລະອຽດ ແລະ ເສັ້ນໃຍທີ່ໃຊ້. ໂດຍລວດລາຍທີ່ຢູ່ໃນຮ້ານເຮົາທຸກຢ່າງແມ່ນເຮົາຈະເປັນຄົນອອກແບບເອງ. ໂດຍເຮົາຈະອອກແບບໂດຍການໃຊ້ຄອມພິວເຕີ ໃຊ້ໃນການອອກແບບເພື່ອຄວາມຊັດເຈນແນ່ນອນ, ເພື່ອບໍ່ໃຫ້ມີຫຍັງຜິດພາດ. ສຳລັບລາຍທຸກລາຍທີ່ເຮົາອອກແບບໃນບໍລິສັດເນາະ, ເຮົາຈະເຮັດເປັນດີໄຊຊີດອອກມາ ເພື່ອຢັ້ງຢືນ ແລະ ເກັບກຳ ແລະ ໃຫ້ເຂົາເຈົ້າຊ່າງຕ່ຳຫູກເຮັດຕາມແບບທີ່ເຮົາອອກມາໂດຍລະອຽດ, ໂດຍເຮົາຈະຂຽນເປັນຫົວຂໍ້ຫົວຂໍ້ໃຫ້ ແລະ ຈະຈັດເປັນສີໄໝຕາມລຳດັບ ເພື່ອໃຫ້ເຂົາເຈົ້າເຂົ້າໃຈວ່າບ່ອນໃດທີ່ເຂົາເຈົ້າຈະຕ້ອງຕ່ຳສີນີ້, ບ່ອນໃດທີ່ເຂົາເຈົ້າຈະຕ້ອງຕ່ຳລາຍນີ້, ເຮົາຈະຂຽນໃຫ້ລະອຽດ ແລະ ແລ້ວເຮົາຈະສົ່ງແບບໂຕນັ້ນໃຫ້ກັບຜູ້ຕ່ຳ ແລະ ຕອນເລີ່ມຕ່ຳທຳອິດ ເຮົາຈະໄປກວດກາວ່າຂະເຈົ້າຕ່ຳຖືກຕາມທີ່ເຮົາຕ້ອງການບໍ່. ຖ້າຂະເຈົ້າສາມາດຕ່ຳໄດ້ຕາມທີ່ເຮົາຕ້ອງການແລ້ວ, ຫຼັງຈາກນັ້ນເຮົາກໍຈະປ່ອຍໃຫ້ຂະເຈົ້າຕ່ຳໄປຕໍ່. ຊ່າງຕ່ຳຫູກຂອງເຮົາແມ່ນສ່ວນຫຼາຍຈະເປັນຜູ້ທີ່ມີຝີມືຢູ່ແລ້ວ. ໂດຍ ສະນັ້ນ ຄົນທີ່ເຄີຍຕ່ຳຫູກຢູ່ແລ້ວ ເພິ່ນຈະເຂົ້າໃຈການຕ່ຳຫູກໄດ້ໄວ. ແຕ່ກໍຈະມີຢູ່ບາງຄົນທີ່ຍັງບໍ່ເຄີຍຕ່ຳຫູກ ແຕ່ຢາກມັກໃນການຕ່ຳຫູກ, ເຮົາກໍຈະເອົາມາສອນ ແລະ ເຮົາຈະສອນໃນແບບວິທີຂອງເຮົາ ໃຫ້ເຂົ້າໃຈໃນລາຍຂອງເຮົາ ແລະ ໃຫ້ຕ່ຳເພື່ອຜະລິດຕະພັນຂອງເຮົາໄດ້. ຫັດຖະກຳແພໄໝມີລວດລາຍຫຼາຍຊະນິດ, ມີທັງລາຍພື້ນເມືອງ ແລະ ລວດລາຍປະຍຸກທັນສະໄໝປະສົມປະສານກັບລວດລາຍບູຮານລາວ. ນອກຈາກນັ້ນ, ອຸປະກອນທີ່ໃຊ້ໃນການຜະລິດ ບໍ່ວ່າຈະເປັນກີ່, ຫຼາ, ເຄື່ອງປັ່ນໄໝ ກໍແມ່ນທາງຮ້ານເປັນຜູ້ຄິດຄົ້ນ ແລະ ຜະລິດເອງທັງໝົດ. ຜະລິດຕະພັນຫຼັກຈະແມ່ນປະເພດຜ້າບ່ຽງ, ຊຸດແຕ່ງງານ, ຜ້າພັນຄໍ, ກະເປົາ, ປອກໝອນ. ລາຄາເລີ່ມຕົ້ນແມ່ນ 100,000 ກີບ ຫາ 100 ລ້ານກີບຂຶ້ນໄປ, ຊຶ່ງຜະລິດຕະພັນທັງໝົດແມ່ນຕ່ຳທໍໂດຍຊ່າງທີ່ມີຝີມື ແລະ ປະສົບການທີ່ຍາວນານ. ສຳລັບລູກຄ້າກໍມີທັງຄົນລາວ ແລະ ຄົນຕ່າງປະເທດ. ເກືອບ 90 ສ່ວນຮ້ອຍຈະແມ່ນຄົນຕ່າງປະເທດທີ່ເປັນນັກຄົ້ນຄວ້າ ແລະ ມີຄວາມສົນໃຈໃນຜ້າຂອງລາວ. ປັດຈຸບັນທາງຫັດຖະກຳແພໄໝແມ່ນໄດ້ສົ່ງຜະລິດຕະພັນອອກໄປຫຼາຍປະເທດເຊັ່ນ ປະເທດຍີ່ປຸ່ນ, ໄທ, ມາເລເຊຍ, ຈີນ ແລະ ປະເທດອື່ນໆອີກ. ຖືວ່າຜະລິດຕະພັນທີ່ທາງຫັດຖະກຳແພໄໝທີ່ຜະລິດອອກມາແມ່ນໄດ້ຮັບຄວາມນິຍົມຊົມຊອບຫຼາຍຈາກມວນຊົນທາງພາຍໃນ ແລະ ຕ່າງປະເທດ, ຈົນເຮັດໃຫ້ໄດ້ຮັບລາງວັນຈາກຫຼາຍພາກສ່ວນ. ກ່ຽວກັບລາຍຮັບຂອງບໍລິສັດເຮົາເນາະ, ພາຍໃນປີໜຶ່ງ ເຮົາຈະໄດ້ລາຍຮັບຢູ່ທີ່ປະມານ 2,000 ລ້ານກີບ. ລາງວັນທີ່ຜ່ານມາເດັ່ນໆຂອງບໍລິສັດຫັດຖະກຳແພໄໝ, ໜຶ່ງ ໃນປີ 2005 ເຮົາຈະໄດ້ລາງວັນ Good Design ຂອງປະເທດຍີ່ປຸ່ນ, ເຊິ່ງລາຍທີ່ເຮົາສົ່ງໄປແຂ່ງຂັນນັ້ນ ຈະເປັນລາຍຂອງໄທແດງ, ເປັນລາຍເກັດເຕົ່າ, ເຊິ່ງເຮົາເອົາມາປະຍຸກໃໝ່ໃຫ້ເປັນຜ້າພັນຄໍ, ໃຫ້ເປັນປອກໝອນ, ໃຫ້ເປັນກະເປົາ, ເຊິ່ງການອອກແບບນັ້ນເພິ່ນໄດ້ຮັບຄວາມນິຍົມຫຼາຍ ຈົນໄດ້ລາງວັນຂອງ Good Design ຂອງຍີ່ປຸ່ນ. ແລະ ໃນປີທີ່ຜ່ານມາເນາະ, ພວກເຮົາກໍໄດ້ລາງວັນອອກແບບຜ້າບ່ຽງດີເດັ່ນຂອງງານຫັດຖະກຳລາວຄັ້ງທີ 21 ໄດ້ລາງວັນຊະນະເລີດ. ແລະ ໃນປີດຽວກັນ ປີ 2022 ທາງຮ້ານເຮົາກໍຈະໄດ້ລາງວັນອອກແບບຜະລິດຕະພັນດີເດັ່ນຈາກອົງການອາພາດາຂອງ WCC ແລະ ເຮົາໄດ້ໄປຮັບລາງວັນທີ່ປະເທດໄທ. ນອກຈາກນັ້ນ ເຮົາຍັງຈະມີຫຼາຍລາງວັນທີ່ເຮົາໄດ້ຮັບຕື່ມອີກ, ບໍ່ວ່າຈະເປັນພາຍໃນ ແລະ ຕ່າງປະເທດ. ການເຮັດທຸລະກິດແນ່ນອນຕ້ອງພົບທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກ. ທາງຫັດຖະກຳແພໄໝກໍເຊັ່ນດຽວກັນ. ໃນຊ່ວງການແຜ່ລະບາດຂອງພະຍາດໂຄວິດ-19 ກໍເຮັດໃຫ້ພົບຂໍ້ຫຍຸ້ງຍາກຫຼາຍຢ່າງ. ຈາກທີ່ເຄີຍມີຊ່າງຕ່ຳຫູກ 500 ກວ່າຄົນ, ກໍຫຼຸດລົງມາເຫຼືອພຽງ 10 ຄົນ. ແລະ ໃນຊ່ວງໂຄວິດທີ່ຜ່ານມາເນາະ, ຄືຕັ້ງແຕ່ປີ 2019 ມາ, ບໍລິສັດຂອງເຮົາໄດ້ພົບກັບຄວາມຫຍຸ້ງຍາກຫຼາຍ, ເພາະວ່າບໍ່ແມ່ນແຕ່ຄົນລາວ, ແຕ່ຄົນທົ່ວໂລກ ບໍ່ສາມາດອອກໄປໃສໄດ້, ບໍ່ສາມາດສັງສັນໄດ້, ບໍ່ສາມາດຊື້ເຄື່ອງໄດ້, ບໍ່ສາມາດໄປຫາກັນໄດ້, ເຮັດໃຫ້ບໍລິສັດເຮົາທີ່ເປັນບໍລິສັດທີ່ກ່ຽວກັບຜ້າ ແລະ ເຄື່ອງນຸ່ງຫັ້ນ ໄດ້ຮັບຜົນກະທົບຢ່າງຫຼວງຫຼາຍ. ເຊິ່ງຄວາມຫຍຸ້ງຍາກທີ່ເຮົາໄດ້ພົບໃນຊ່ວງໂຄວິດ ເຮັດໃຫ້ການຜະລິດຂອງເຮົາຕົກລົງ, ລາຍໄດ້ລາຍຮັບຂອງເຮົາກໍລົດໜ້ອຍຖອຍລົງ, ຈຶ່ງເຮັດໃຫ້ຫຼັງຈາກທີ່ເຮົາມີຜູ້ຜະລິດຢູ່ 500 ກວ່າຄອບຄົວ, ຕອນນີ້ເຮົາເຫຼືອພຽງແຕ່ 10 ກີ່ຢູ່ໃນບໍລິສັດ. ຈົນມາຮອດປັດຈຸບັນປີ 2023 ໂຄວິດກໍເລີ່ມຈາງຫາຍໄປ, ຄົນກໍເລີ່ມກັບຄືນມາສູ່ສະພາບປົກກະຕິ ແລະ ບໍລິສັດເຮົາກໍໄດ້ຟື້ນຟູໂຕຂຶ້ນໄປເທື່ອລະໜ້ອຍ, ຈົນປັດຈຸບັນເຮົາມີຊ່າງຕ່ຳຫູກຢູ່ 20 ຄົນ ແລະ ມີກີ່ເພີ່ມຂຶ້ນອີກເປັນ 20 ກີ່. ຕໍ່ໄປພວກເຮົາກໍຕ້ອງການຈະຕອບສະໜອງ, ຈະຕ້ອງການຟື້ນຟູບໍລິສັດໃຫ້ກັບໄປຮຸ່ງເຮືອງຄືສະໄໝກ່ອນ, ຄືເຮົາຢາກຈະສົ່ງອອກທັງຕ່າງປະເທດ ແລະ ກະສົ່ງອອກພາຍໃນ. ເຊິ່ງນັ້ນເຮັດໃຫ້ເຮົາມີຄວາມຄິດຢາກຈະຟື້ນຟູບໍລິສັດໃຫ້ຍິ່ງໃຫຍ່ກັບຄືນໄປເປັນຄືເກົ່າ. ສະນັ້ນຕອນນີ້ພວກເຮົາກໍກຳລັງເປີດສະໝັກເອົາຊ່າງຕ່ຳຫູກຈາກທົ່ວປະເທດ ເພື່ອມາຊ່ວຍໃນການຜະລິດຂອງພວກເຮົາ. ໂດຍບໍລິສັດຂອງພວກເຮົາແມ່ນເຊື່ອມຕໍ່ກັບວິຈິດສິນ, ເຊິ່ງເຮົາຈະເປັນປະລິນຍາໂທຂອງວິຈິດສິນກ່ຽວກັບການຕ່ຳຫູກ. ຖ້າຜູ້ໃດສົນໃຈຢາກຈະຮຽນຮູ້ກ່ຽວກັບການຕ່ຳຫູກ ສາມາດມາຫາເຮົາໄດ້ທີ່ບ້ານໂພນຕ້ອງຈອມມະນີ ເມືອງຈັນທະບູລີ ນະຄອນຫຼວງວຽງຈັນ ຮ້ານຫັດຖະກຳແພງໄໝ ຫຼື ຈະເຂົ້າໄປໃນເຟສບຸກ ເພຈຫັດຖະກຳແພງໄໝ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ເຊິ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ? ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່. ກະມີ ປ 1 ຮອດ ປ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ້. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີ 3 ແມ່ນ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປ ທີ 4 ແມ່ນ ປ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປ ທີ 5 ແມ່ນ ປ ປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ້. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້, ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມທີ່ເປັນຮຸ່ນສືບທອດ, ທີ່ເປັນກຳລັງແຮງສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ, ສະບາຍດີ.